ທ່ານ ພອນໄຊ ອ່ອນສາ ຕ້ອນຮັບກົມທະບຽນສານ ກະຊວງຍຸຕິທຳ ໃນຕອນເຊົ້າຂອງວັນທີ 17 ກຸມພາ 2026 ນີ້ ທີ່ຫ້ອງເຮັດວຽກສຳນັກງານອົງການປົກຄອງແຂວງຜົ້ງສາລີ. ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ພ້ອມຄະນະ ໄດ້ຕ້ອນຮັບທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ພ້ອມຄະນະ. ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ໄດ້ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ພ້ອມຄະນະຮັບຊາບ ເປັນຕົ້ນແມ່ນ ການລົງເຄື່ອນໄຫວພົບປະຊຸກຍູ້ ແລະ ຈັດກອງປະຊຸມເຜີຍແຜ່ນິຕິກຳທະບຽນສານຢູ່ແຂວງຜົ້ງສາລີ. ຈາກນັ້ນ ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ ເປັນຕົ້ນແມ່ນ ສະພາບພູມສັນຖານ, ທ່າແຮງ ແລະ ສິ່ງທ້າທາຍ, ໂດຍສະເພາະແມ່ນການຊຸກຍູ້ໃນວຽກງານທະບຽນສານ ໃຫ້ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ພ້ອມຄະນະຮັບຊາບ. ໂອກາດນີ້ ທ່ານ ບຸນທະວີ ອິນສົມດີ ຮອງຫົວໜ້າກົມທະບຽນສານ ກະຊວງຍຸຕິທຳ ຍັງໄດ້ມອບປຶ້ມກົດໝາຍທະບຽນສານສະບັບປັບປຸງຈຳນວນໜຶ່ງ ໃຫ້ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດແຂວງຜົ້ງສາລີ.